ບາຍດີ ມື້ນີ້ພາມາເບິ່ງກົບເດີເນາະ ຕອນແລງນີ້ ກຳລັງເກືອກົບ. ໂອ້ ໂຕໃດກໍບັກໃຫຍ່ພີ່ນ້ອງເອີຍ ກົບ 3 ເດືອນພຸ້ນ ລີ້ຢູ່ໃນພຸ້ນກໍມີ. ອັນນີ້ເຮົາຊິຈົ່ງໄວ້ເຮັດພໍ່ພັນແມ່ພັນ ລຸ້ນນີ້ເບິດແມ່ນບໍ່ພີ່ນ້ອງ? ນີ້ ຈົ່ງໄວ້ເຮັດພໍ່ພັນແມ່ພັນເດີນີ້ ປະມານ 50-60 ໂຕນີ້ແຫຼະ. ປະລໍປະລໍອອກມາ ເພິ່ນຢ້ານກ້ອງເດ້ ກ້າອອກມາ. ເບິ່ງ ອອກໃຫຍ່ໆ ພີ່ນ້ອງເອີຍ ເບິ່ງ ກິນອາຫານ. ອາຫານນີ້ຕອນມັນໃຫຍ່ນະນີ້ ເຮົາບໍ່ຖ້າເອົາອາຫານກົບກໍໄດ້ເດີ ຂ້ອຍລ້ຽງ ຂ້ອຍເອົາອາຫານປາລວມໃຫ້ກິນເລີຍ ບໍ່ເປັນຫຍັງເນາະ ເພາະວ່າມັນໃຫຍ່ແລ້ວ. ເຫັນບໍ່ພີ່ນ້ອງ? ຊູມເຂົ້າໄປເບິ່ງໃກ້ໆ ເບິ່ງໂຕໃດກໍໄດ້. ອັນນີ້ເຮົາກໍລ້ຽງຢູ່ຄອກເຮົາແບບງ່າຍໆ ບໍ່ຖ້າລ້ຽງຍາກ. ລ້ຽງຕິດຝາກຳແພງເຮືອນເລີຍ. ມັນໃຜຄິດຢາກລ້ຽງກົບ ບໍ່ຕ້ອງຄິດຍາກເດີ ເຮັດແບບນີ້ສະບາຍ ຄອກກໍໄດ້ ງ່າຍໆ ແມັດຄູນແມັດກໍໄດ້ແລ້ວ ແມັດ 50 ຄູນ 50 ປະມານ 200 ຫາ 300 ໂຕລ້ຽງໄດ້. ນີ້ເຮົາກໍມາຈອບເບິ່ງວ່າເຮົາອັດປະຕູຄອກແລ້ວ ບັດນີ້ມັນບໍ່ຢ້ານເຮົາແລ້ວ ມັນເລີ່ມອອກມາແລ້ວພີ່ນ້ອງ ເຫັນບໍ່? ຄ່ອຍອອກມາແຕ່ຄອກເຮົາ ຄ່ອຍເຕັ້ນອອກມາ ຜູ້ໃດກິນອີ່ມແລ້ວກໍເຂົ້າໃນຫັ້ນ. ອັນນີ້ເຮົາເກືອມື້ລະຄາບເນາະ ເຮົາບໍ່ຕ້ອງເກືອຫຼາຍ ເພາະວ່າມັນໃຫຍ່ແລ້ວ ຮ່າງກາຍມັນສົມບູນແລ້ວ ເກືອແຕ່ຕອນແລງລະແລ້ວ ຕອນແລງເຮົາມາອະນາໄມຄອກແລ້ວເຮົາກໍເກືອເລີຍ. ອັນນີ້ເພິ່ນຫຼິ້ນຂີ້ຕົມຫຼາຍ ນ້ຳຈົນດຳ. ນ້ອຍຫາຍສະປອດແປດໆ.